ສະບາຍດີຕອນບ່າຍໆທຸກຄົນ. ຄລິບນີ້ທ້ອງຟ້າປອດໂປ່ງຢູ່ທີ່ນະຄອນຫຼວງວຽງຈັນນະ ເຮົາເລີຍຂຶ້ນມາເກັບພາບໃຫ້ທຸກທ່ານໄດ້ເບິ່ງເນາະ. ມີພາບມຸມສູງເຂດເມືອງສີໂຄດ ກ່ຽວໄປທາງຫຼັງ. ເຮົາຂຶ້ນມາເບິ່ງທາງນີ້. ໂອ້ ທ້ອງຟ້າແບບນີ້ຫາກະເຫັນເດ້. ມັນອັນນັ້ນຕະຫຼອດນະ ມັນຄຶ້ມຕະຫຼອດນະ ແຕ່ລະມື້ແຕ່ລະເທື່ອນະ. ແຕ່ມື້ນີ້ປອດໂປ່ງແບບນີ້ເວີຍ. ໂອ້ ຕາເວັນເຂົ້າບໍ່ດີບັງເລີຍ. ນີ້ເປັນແບບນີ້ ເຟືອຫຼາຍເນາະ ເໝາະແກ່ການຫຼິ້ນນ້ຳ. ບັນຍາກາດທຸກຄົນເອີຍ. ດຽວມື້ແລງເຮົາຊິໄປຖ່າຍຄລິບເລາະໄປທາງສີໄຄ ກ່ຽວໄປທາງດົງໂດກ ກ່ຽວຊອດໄປທາງຫ້ວຍຫົງ ຄຳຮຸ່ງ ໃຫ້ທຸກທ່ານໄດ້ເບິ່ງເນາະ ແລ້ວຈຶ່ງມາສຸດຢູ່ເຂດເມືອງຈັນທະບູລີອີກຄັ້ງທຸກຄົນ. ດຽວມື້ນີ້ເຮົາຈະໄປປະມານນັ້ນໃຫ້ທຸກທ່ານໄດ້ເບິ່ງເນາະ. ເລາະໄປພຸ້ນລະ ກ່ຽວໄປທາງສີໄຄກ່ອນ ໄປທາງສີໄຄ ແລ້ວກໍຈຶ່ງກ່ຽວລົງມາທາງຫ້ວຍຫົງ ຫ້ວຍຫົງ ແລ້ວໄປເຂດສີວິໄລ ຄຳຮຸ່ງ ແລ້ວຊອດໃສ່ໄປທາງດົງໂດກ ແລ້ວກ່ຽວຖະໜົນໄກສອນ ພົມວິຫານເນາະ ລັດເຂົ້າເຂດເມືອງຈັນທະບູລີຄືເກົ່າທຸກຄົນ. ເຮົາຈະພາທຸກທ່ານໄປເບິ່ງທາງນັ້ນ ຕາມການຖ່າຍຂອງເຮົາມື້ແລງເນາະ. ລໍຕິດຕາມເດີທຸກຄົນ ເບິ່ງຍາວໆເລີຍ. ວຽງຈັນໃນວັນສົງການ ວຽງຈັນໃນມື້ບຸນປີໃໝ່ລາວເນາະ. ນີ້ເຂົາເຈົ້າກໍໄປຫຼິ້ນປີໃໝ່ທຸກຄົນ ຄົນຈີນເຫັນບໍ່ ເລີກວຽກເລີກຫຍັງເຂົາກໍໄປເດ້. ກຽມຂີ່ລົດຢູ່ຫັ້ນລະ ກຽມໄປຫຼິ້ນປີໃໝ່ຄືດຽວເຂົາເຈົ້າກໍໄດ້. ມ່ວນເນາະ ເຂດເມືອງຈັນທະບູລີມ່ວນ. ຜູ້ທີ່ເຂົາເຈົ້າໄປສົງພະແມ່ນມາແຕ່ພຸ້ນແຫຼະ ເລາະຕັ້ງແຕ່ເຂດວັດສີໄຄ ລ່ອງລົງມາຕະຫຼາດສີໄຄ ລົງມາເຂດຖະໜົນສຸພານຸວົງ ລຽບລົງໄປໃສ່ຖະໜົນສິດທາທິລາດ ກ່ຽວອອກໄປທາງນັ້ນພຸ້ນແຫຼະເນາະ. ເພາະວ່າມັນມີວັດຫຼາຍເນາະເຂດນີ້ນະ ລຽບຕາມແຄມ. ໂອ້ ຍົນມາທຸກຄົນເຫັນບໍ່ ໜ້າຈະມາແຕ່ທາງໄທພຸ້ນ. ອັນນີ້ເຮົາຂຶ້ນມາທັກທາຍທ່ານຜູ້ຊົມເນາະ ໃນຕອນບ່າຍໆມື້ນີ້. ວ້າ ຍົນ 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 ເບິ່ງຍົນທຸກຄົນເອີຍ ມາແຕ່ທາງພາກໃຕ້ພຸ້ນບໍ່ນີ້. ເໝາະແກ່ການຫຼິ້ນນ້ຳເລີຍມື້ນີ້ນະ. ນີ້ຍົນການບິນລາວລົງແລ້ວ. ທັກທາຍທ່ານຜູ້ຊົມເນາະ ໃນແລງຂອງມື້ວັນທີ 15 ເດືອນ 4 2025 ຢູ່ທີ່ນະຄອນຫຼວງວຽງຈັນເຮົາ. ດຽວມື້ແລງເຮົາ ຄືເຮົາເວົ້າແຫຼະ ຈະເລາະໄປທາງສີໄຄເນາະ ສີໄຄກ່ຽວລົງໄປທາງອັນ ບ້ານໜອງແຕ່ງ ກ່ຽວອອກທາງນັ້ນພຸ້ນແຫຼະ. ນີ້ຍົນລົງແລ້ວ. ເອົາ ປະມານນີ້ທຸກຄົນເອີຍເນາະ. ເກັບພາບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ສະບາຍດີປີໃໝ່ ໂຊກດີປີໃໝ່ເນາະ. ສະບາຍດີ.